ນັ່ງລົດອັນນັ້ນເນາະ ເພື່ອນັ້ນຊິຮອດພີ່ນ້ອງເອີຍ. ມາ ເຮັດໄວອີ່ຫຼີນ້ອງໄວເນາະ ໄວອີ່ຫຼີເນາະ. ມາສອງເທື່ອເນາະ ສອງເທື່ອນີ້ເນາະ. ໂດຍ ແຕ່ວ່າລອບນີ້ນີ້ແມ່ນຢູ່ພີ້ເລີຍລາວວ່າ. ໂດຍ. ເອົາ ພີ່ນ້ອງເອີຍເນາະ ພໍດີວ່າເຫັນໃນຄລິບບ່າວບຸນຄົງ ເຫັນວ່າທາງນ້ອງໄວເພິ່ນມາແລ້ວພີ່ນ້ອງເອີຍເນາະ ເດີນທາງມາຮອດມາເຖິງແລ້ວກັບແມ່ນ້ອງໄຊເນາະ ຖືວ່າຮອດມື້ເຊົ້າວ່າ ທາງນ້ອງໄວກໍມາຢູ່ພີ້ເລີຍລະບາດນີ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍແວະຖາມຂ່າວຖາມຄາວກ່ອນເດີພີ່ນ້ອງເອີຍເນາະ ເປັນຈັ່ງໃດກະໄລຍະປີໜຶ່ງແລ້ວເນາະ ທີ່ວ່າບໍ່ໄດ້ພໍ້ພີ່ນ້ອງເອີຍ. ໄປ ຈັ່ງໃດກະທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ຈັ່ງໃດກະລົງໄປເບິ່ງທາງນ້ອງໄວກັບນ້ອງໄຊນຳກັນເນາະ. ເອົາ ສະບາຍດີເດີພີ່ນ້ອງເອີຍ. ໄປເນາະ ເປັນຈັ່ງໃດ? ອຶບ ລົມພີ່ນ້ອງເອີຍ ໂອ້ຍ ລົມເຢັນຈ່ອຍໆເນາະ. ເອີ ໄອ້ ອູ້ ເດືອນ 4 ເດືອນ 5 ຍັງລົມຢູ່ພີ່ນ້ອງເອີຍເນາະ. ໂອ້ ເປັນຈັ່ງໃດສອງສາວເຮົາເນາະ? ໂອ້ ຮະ ສີຂາວກັບສີດຳບໍ່? ໂອ້ ມັນຄູ່ກັນເດ້ ຂາວກັບດຳເນາະ. ເອີ ສະບາຍດີເດີຫຼ້າເດີ ສະບາຍດີເນາະ. ເອົາ ເອົາ ໂອ້ ໃຫຍ່ເດ້ນີ້ເນາະ. ບໍ່ໄດ້ພໍ້ກັນເຖິງເລີຍ ໃຫຍ່ແລ້ວພີ່ນ້ອງເອີຍ. ຮອດບໍ່ປີ? ຮະ ຮອດບໍ່ປີໜຶ່ງ? ຮະ ຮອດບໍ່? ຮອດເນາະ ຊ່ວງນີ້ເນາະ ໃສ່ເນາະ. ເອີ ຮະ ເອົາເບິ່ງ ເອົາ ເບົານີ້ໄມ້ ຟັງສຽງກ່ອນ ໂທດເດີ. ຮະ ຮະ ໂອ້ຍ ກໍໃສ່ໄປຊັ້ນແຫຼະ ເພາະມັນຕີນບໍ່ດຳເນາະ. ເອີ ເວລາເຮົາຢຽບດິນແຄ່ນີ້ມັນຕິດຖົງເທົ້າເນາະ. ພໍ່ເຈົ້າໄປໃສຈ້ະ? ຮະ ໄປວຽດແລ້ວ ໄປຂາຍລົດບໍ່? ໄປວຽກ ຮະ ໄປວຽກ ໄປວຽກບໍ່? ແມ່ນວ່າແມ່ນໄປວຽກ. ເອົາ ເອົາ ພາກັນມາເສຍຫຍ້າ ອັນວ່າອັນນີ້ອອກເນາະ. ງາມເລີຍເດ້. ອັນວ່າມາຮອດຈັກໂມງລະ? ມາຮອດຕອນ 8 ໂມງ. 8 ໂມງເຊົ້າ. ອໍ ຈັກມື້ລະ ອັນວ່າຂີ່ລົດມາ? ຂີ່ລົດຕອນ ສາມມື້ ສາມມື້ບໍ່? ສອງ ສາມ ສາມ ສອງ ສາມ. ເລີ່ມມາແຕ່ມື້ໃດຊະ? ເລີ່ມມາມື້ວັນສຸກ. ສຸກ ເສົາ ມື້ນີ້ວັນທິດ ຮອດວັນທິດເນາະ. ໂດຍ. ອໍ ສອງຄືນແຫຼະເນາະ. ໂດຍ ນີ້ກໍມາຮອດຕອນຊ່ວງເຊົ້າໆເນາະ. ໂອ້ຍ ເອົາ ມາກັນ ເບິ່ງຂາຕັ້ງກ້ອງ ຮະ ຈັ່ງໃດກໍ ຂາຕັ້ງກ້ອງຖ່າຍຄລິບ. ເອີ ແທນແທນ ຂານັ້ນເຈົ້າເລ່ນໄປໃສ? ຕາຍແລ້ວ ມັນເພແລ້ວ. ຫັກບໍ່? ສຽງມັນຕາຍແລ້ວ. ໂດຍ. ຂ້ອຍຢາກຮູ້ເດ້ ບັກສຽງມັນເປັນໃຜ? ໃຊ່ ບັກສຽງມັນເປັນໃຜ? ເອົາ ຍັງເຫຼືອໜ້ອຍດຽວເນາະ ກະເບິດແລ້ວ ເສຍນີ້ນະ ເພິ່ນເສຍຫຍ້າກ່ອນພີ່ນ້ອງເອີຍ. ບໍ່ເປັນຫຍັງເນາະ ລະວ່າດຳ ກຳລັງຊິໂຕໃຈດຳ. ໂດຍ ເອີ ເບິ່ງສ່ຳກັນບໍ່? ຢືນໃກ້ກັນດູ. ບໍ່ສ່ຳແລ້ວ ເບິ່ງເພິ່ນໃສ່ເກີບ ເອີ ກວ່າລອຍສັດ. ເອີ ເບິ່ງ ເບິ່ງ ຄືມືດແຕ່ ມາທາງນີ້ ມາທາງນີ້ ມັນຈະແຈ້ງແລ້ວນີ້ ມາທາງນີ້ ມັນຍ້ອນແສງນີ້. ແຕ່ຂ້ອຍບໍ່ໄດ້ໃສ່ເກີບສູງໆນີ້. ກົດອອກ. ເອີ ຂ້ອຍຍັງຕ່ຳກວ່າ. ເອີ ຕ່ຳແດ່ໜ້ອຍໜຶ່ງເນາະ. ເອີ ສູງແລ້ວ. ຖືວ່າປີນີ້ກໍໃຫຍ່ຂຶ້ນກວ່າປີທີ່ແລ້ວເນາະ. ມາຮອດຕອນ 8 ໂມງເຊົ້າ ເມື່ອຍບໍ່ລະ? ນັ່ງລົດ. ເມື່ອຍ. ຮະ? ເມື່ອຍ. ເມື່ອຍແຮງເນາະ. ໂດຍ. ຮະ ເຮັດໄດ້ກໍລະ ວ່າດຽວໃຫ້ເພິ່ນເຮັດ. ເຮັດແລ້ວແຫຼະ ໜ້ອຍດຽວ ໜ້ອຍດຽວໜຶ່ງເນາະ. ໃຫ້ເພິ່ນເຮັດ ໃຫ້ ເມື່ອຍນັ່ງລົດຫັ້ນນະເນາະ ເພື່ອນັ້ນຊິຮອດພີ່ນ້ອງເອີຍ. ບໍ່ ມາເຮັດໄວອີ່ຫຼີ ໄວເນາະ ໄວອີ່ຫຼີເນາະ. ມາສອງເທື່ອເນາະ ສອງເທື່ອນີ້ເນາະ. ໂດຍ. ແຕ່ວ່າຮອບນີ້ນີ້ແມ່ນຢູ່ພີ້ເລີຍແລ້ວຫວາ? ໂດຍ. ແຕ່ວ່າເລື່ອງຂອງຮ່ຳໂຮງຮຽນຊິໄດ້ເຂົ້າຢູ່ບໍ່ລະ ຫຼືວ່າຈັ່ງໃດ? ບໍ່ຮູ້ແລ້ວຂ້ອຍນະ. ເພາະວ່າຢູ່ພຸ້ນຮຽນ ປ.ໃດຊະ? ມ.1. ມ.1. ໂດຍ. ຄືຊິບໍ່ໄດ້ເຂົ້າແລ້ວ. ຮຽນບໍ່ໄດ້ເຂົ້າແລ້ວ ຕາມອັນພໍ່ເຈົ້າເວົ້າມື້ວານນີ້ວ່າມັນຍາກ ໃບອີ່ຫຍັງລາວເວົ້ານະ ຍາກແມ່ນ. ເພິ່ນຍັງໃຫ້ຮູ້ໜັງສື ເຮົາຍັງບໍ່ຮູ້ອີ່ຫຍັງເລີຍ. ເຈົ້າ ມ.1 ແລ້ວຫວາ? ປ.5 ຍັງບໍ່ໄດ້ຫຍັງ. ອັນນີ້ ມ.1 ນີ້ຖືວ່າໂອເຄແລ້ວເນາະ ອ່ານໄດ້ຂຽນອອກຢູ່. ຂຽນໄດ້. ຂຽນໄດ້ອ່ານອອກເນາະ ໂອເຄຢູ່ສຳລັບ ອ່ານເປັນຢູ່ ແຕ່ເປັນໜ້ອຍດຽວ ເຮົາຊິຂຽນນະ ວ່າມັນລືມ ມັນບໍ່ສະຫຼາດ. ຂຽນບໍ່ໄດ້. ອ່ານອັນໃດ. ໂດຍ ແຕ່ວ່າທາງນ້ອງໄວນີ້ຖືວ່າອ່ານໄດ້ຂຽນອອກແລ້ວ ມ.1 ເນາະ ເທົ່າກັບ ມ.1 ຮຽນບໍ່ໄດ້ຈົບເລີຍບາດນີ້ເນາະ. ໂດຍ. ອອກກ່ອນ. ມາບັດນີ້ກັນນີ້ແຫຼະ ທາງນ້ອງໄຊເພິ່ນມີຮ້ານຄ້າແລ້ວເດ້ ພີ່ນ້ອງເອີຍເນາະ ມີຮ້ານຄ້າຮ້ານຂາຍແລ້ວ ພໍດີແລ້ວນີ້ ນອນຢູ່ພີ້ເລີຍໄດ້ເນາະ. ໂດຍ. ນອນຢູ່ລຸ່ມເລີຍເນາະ. ໂດຍ. ໃຫ້ອັນພໍ່ເຈົ້າຮື້ນີ້ ມື້ວານນີ້ລາວເຮັດຊື່ແລ້ວບໍ່? ໄດ້ຢູ່ບາດນີ້ເນາະ ວານນີ້ມັນບ້ຽວ ກ້ອນບລັອກມັນບໍ່ຊື່ວານນີ້ນະ ລາວເລີຍຮື້ອອກວານນີ້ເນາະ. ພື້ນນີ້ດຽວລາວຊິເທເອງ ຫຼືວ່າຈັ່ງໃດເນາະ ດຽວເບິ່ງກ່ອນ ເພາະວ່າຊິໄດ້ປະຢັດງົບປະມານເນາະ. ເອົາ ຫາບ່ອນນັ່ງກ່ອນລະ ດຽວຈັ່ງເຮັດເນາະ. ເອົາໄມ້ມານັ່ງດູລະ ສອງຄົນເຈົ້ານີ້ ມານັ່ງພີ້ກໍໄດ້ ມາ. ນັ່ງ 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 ນັ່ງນັ້ນແຫຼະ. ຖາມຂ່າວ ຖາມຂ່າວກ່ອນແມ້ເນາະ. ເດີນທາງມາຮອດມາເຖິງກໍໄດ້ ນັ່ງລົດມາຕັ້ງໄກເນາະ. ໂດຍ. ສອງຄືນເນາະ. ຜູ້ນີ້ອົບຜິວ ປ້າ ໃສ່ຊົງເສື້ອກະເດຍກະດໍແທ້ ຂ້ອຍບໍ່ໄດ້ອົບຫຍັງ ສົມພໍຂ້ອຍຈຶ່ງດຳ. ເພິ່ນບໍ່ຢາກອົບ. ດຳດີສີບໍ່ຕົກ ແບບນີ້. ດຳມາແຕ່ໃສສີຕົກ? ເອົ້າ ດຳມັນຊົງເສື້ອມັນຕົກເດ້ ສີມັນຕົກເນາະ. ແຕ່ວ່ານີ້ດຳແບບທຳມະຊາດເດ້ ສີມັນຊິຢູ່ໃນນັ້ນຕະຫຼອດ. ໂດຍ ໂດຍ. ຫຼັງຈາກທີ່ວ່າລຸງເພິ່ນເສຍກະ ທາງນີ້ກະແມ່ນມາພີ້ເລີຍ ມາຢູ່ພີ້ບາດເນາະ. ບັດນີ້ທາງເມຍລາວກະຢູ່ອັນ ມື້ກັບເມືອອັນເຮືອນພໍ່ລາວພຸ້ນແຫຼະ ເມຍລຸງເຈົ້າເນາະ. ບໍ່ ລາວຢູ່ເຮືອນເຮົາຢູ່ພຸ້ນເນາະ. ຮະ? ຢູ່ເຮືອນໃຜລະ? ຢູ່ເຮືອນ ຢູ່ເຮືອນລຸງຂ້ອຍຫັ້ນແຫຼະ. ລາວຍັງບໍ່ໄປ ລາວວ່າ ລາວຍັງຊິຫາກິນມາ ຫາຊິເຮັດເຂົ້າແບບນີ້ນະ ໄປຮູດເຂົ້ານະ ຊ່ອຍເພິ່ນ ຫຼືວ່າລາວເຮັດກິນເອງ ລາວວ່າ ຖ້າລາວຊິໄປລາວເຮືອນນີ້ ນ້າສາວຂ້ອຍວ່າຊິຂາຍ ແຕ່ລາວວ່າບໍ່ຮູ້ເທື່ອ ບາງເທື່ອໂຕກໍຊິຢູ່ ບາງເທື່ອໂຕກໍຊິໄປແດ່. ຖ້າເບິ່ງກ່ອນ ລາວວ່າ. ໂດຍ ໂດຍ. ອັນລະບ່າວຂໍຖາມນີ້ລະ ອັນແມ່ ພໍ່ຂອງອັນເມຍລຸງເຈົ້າຫັ້ນບໍ່ ອັນວ່າຢາກໄດ້ເຈົ້າຕອນນັ້ນນະ? ລາວເຖົ້າແຮງບໍ່ເພິ່ນນະ ຜູ້ນັ້ນນະ? ໄອ້ໂຄດເຖົ້າຈົນຊິຕາຍແລ້ວ. ເຖົ້າຈົນຊິຕາຍແລ້ວ. ຊ່ຳບໍ່ປະຕູນ້ອງຊາຍນີ້? ກວ່າ. ໂອ້ ກວ່ານີ້ແຫຼະ. ເຖົ້າກວ່ານີ້ອີກ. ປາໂຕ ອັນເພິ່ນຢາກໄດ້ເຈົ້າວ່າໄປເປັນເມຍຕອນນັ້ນນະ. ເຈົ້າກໍຢູ່ຫັ້ນບໍ່ຕອນເພິ່ນເວົ້ານະ? ຫື? ຂ້ອຍເຈັບຢູ່ເຮືອນ. ກັນ ລາວວ່ານະ. ໂດຍ ເພິ່ນເວົ້າຫຼາຍເທື່ອບໍ່? ບໍ່ ເພິ່ນເວົ້າແຕ່ເທື່ອໜຶ່ງ. ເທື່ອນັ້ນແລ້ວເລີຍ. ໂດຍ ໂດຍ ເນາະ ເຈົ້າບໍ່ຢ້ານບໍ່ ເຈົ້າຕອນນັ້ນ? ຢ້ານລະຫວາ. ຢ້ານແລ້ວເນາະ ເຖົ້າຈົນວ່າຊິຕາຍ ພີ່ນ້ອງເອີຍເນາະ. ມາເວົ້າແນວນີ້ ອັນທາງອີ່ຫຼ້າເພິ່ນກໍ ຕອນນີ້ກໍຈັກປີ ປີນີ້? 12. 12 ເນາະ ປີທີ່ແລ້ວ 11 ເນາະ. ນ້ອງໃສ່ຈອດ 13 ແລ້ວໂຕ. ໃສ່ 13 ບໍ່? 13 ເນາະ ເຈົ້າເນາະ. 13 ຍັງບໍ່ເຕັມ. ຮະ? 13 ຍັງບໍ່ເຕັມ. 13 ຍັງບໍ່ເຕັມ. ໂດຍ. ຍັງບໍ່ຮອດ 13 ເຕັມຊ້ຳເນາະ. ໄວນີ້ ໜ້າຈະ 12 ແມ່ນແຫຼະ. ເຕັມ. 12 ເຈົ້າຍັງບໍ່ເຕັມ. ຍັງບໍ່ເຕັມບໍ່? ໂດຍ. ໂດຍ. 12 ຍັງບໍ່ເຕັມ. ເປັນນ້ອງ. ໂດຍ. ແຕ່ວ່າທາງພໍ່ເຈົ້ານັ້ນຢູ່ກັບນ້ອງສອງຄົນບໍ່? ໂດຍ. ລ້ຽງນ້ອງສອງຄົນ. ຕອນຕະກີ້ເຈົ້າກໍບໍ່ໄດ້ຢູ່ນຳພໍ່ບໍ່? ຕອນຂ້ອຍນ້ອຍນະຂ້ອຍຢູ່ ແຕ່ແມ່ຂ້ອຍຕາຍແລ້ວ ລຸງຂ້ອຍກໍລົງໄປເອົາຂ້ອຍ ແລ້ວຂ້ອຍກໍເກີດ. ຢູ່ນຳລຸງເລີຍ? ໂດຍ. ອໍ ຄືແບບວ່າ ຕັ້ງແຕ່ວ່າແມ່ຕາຍແລ້ວກໍຢູ່ນຳລຸງເລີຍເນາະ ບໍ່ໄດ້ຢູ່ນຳພໍ່. ຢູ່ນຳລຸງ ຢູ່ນຳລຸງກໍ ຍາມລຸງລົງຮັບນີ້ຂ້ອຍກໍບໍ່ຢາກຂຶ້ນລົດ ແຕ່ພໍ່ຂ້ອຍວ່າໃຫ້ຂ້ອຍຂຶ້ນ ຢ້ານຈະບໍ່ກຸ້ມບໍ່ລອນ. ລາວກໍຊອກຫາກິນ ກິນຄ່ຳກິນແລງແບບນີ້. ຊອກກິນ. ໂດຍ. ວ່າແລ້ວກໍຄືຄອບຄົວກໍມັນບໍ່ກຸ້ມບໍ່ພໍກິນເນາະ. ໂດຍ. ດີແລ້ວ ມາພີ້ກໍນ້ອງໄຊກໍຊິໄດ້ມີໝູ່ບາດນີ້ເນາະ. ນອນນຳກັນ ມື້ແລງກໍຖືວ່ານອນຄືນແລກເນາະ. ມື້ນີ້ມາຮອດ 8 ໂມງເຊົ້າ ພີ່ນ້ອງເອີຍ. ເມື່ອຍເພຍເດ້ເນາະ ນັ່ງລົດຫຼາຍ. ບໍ່ໄດ້ຢາກນອນບໍ່ຕອນນີ້? ນອນອີ່ມຢູ່ບໍ່ໃນລົດນະ? ນອນອີ່ມ. ອີ່ມຢູ່. ລົດ ອີ່ມແລ້ວເດັກນ້ອຍ. ມັນເປັນອັນລົດຕຽງນອນບໍ່? ໂດຍ. ອໍ. ແຕ່ບໍ່ໄດ້ນອນໄດ້ຢູ່ຕຽງນະ. ຮະ? ເພິ່ນລົດຕຽງນັ່ງ. ເພິ່ນເຕັມແລ້ວ. ຕຽງນັ່ງ. ມັນເຕັມເນາະ. ສອງປີຕຽງນັ່ງ. ໂດຍ. ເພາະວ່າມັນລົດທາງໄກນີ້ ສ່ວນຫຼາຍຊິເປັນຕຽງນອນ. ຕຽງນັ່ງສອງຄົນເພິ່ນກັບ ເນາະ ແມ່ເຮົາກັບເພິ່ນນະ. ຕຽງເສີມຊື່ໄດ້ເນາະ. ເປັນໂຕະນີ້ຈັກບໍ່? ຮະ? ໂຕະອັນລົດໄດ້ບໍ່? ໂດຍ. ອໍ ສອງຄົນຄ່າລົດເທົ່າໃດ? 8 ແສນ. 8 ແສນ. ມາຈາກວຽງມານີ້ບໍ່? ອໍ ກໍຖືວ່າໜັກຢູ່ເດ້ເນາະ. ເພິ່ນຫາກໍປັບຂຶ້ນບໍ່ ຫຼືວ່າຈັ່ງໃດ? ເພາະວ່າໜ້າຈະປັບຊ່ວງນ້ຳມັນຂຶ້ນນີ້ຈັກເນາະ. ບາງທີ ແຕ່ກ່ອນອາດຈະບໍ່ຮອດປານນີ້. ອັນນີ້ຊ່ວງນີ້ນ້ຳມັນມັນແພງເດ້. ແພງຈົນບໍ່ມີຂາຍນະພີ່ນ້ອງ. ນ້ຳມັນແບບຂາດ ມັນຍັງຢູ່ໃນລະຫວ່າງສົງຄາມຢູ່ພີ່ນ້ອງເອີຍ ຍັງບໍ່ຍຸຕິຢູ່ເນາະ. ມັນກໍເລີຍຍັງພຸ້ງຂຶ້ນຢູ່ ນ້ຳມັນກໍໄດ້. ແຕ່ວ່າມັນກໍຈຳເປັນນະພີ່ນ້ອງ ຈຳເປັນຕ້ອງໄດ້ໃຊ້ ນ້ຳມັນແພງກໍ ເອົາ ຈັ່ງໃດກໍຢູ່ພີ້ກໍແວະເບິ່ງແຍງກັນເດີບາດນີ້ເນາະ ໄຊເນາະ. ເລື່ອງໂຮງຮ່ຳໂຮງຮຽນນີ້ແມ່ນຄືຊິບໍ່ໄດ້ເຂົ້າເນາະ ທາງນ້ອງໄວນີ້. ເພາະວ່າຕາມທີ່ພໍ່ຈະເວົ້າວ່ານີ້ ມັນຍາກ ໃບຍົກຍ້າຍຫຍັງ ໂອ້ຍ ລາວວ່າຍາກຫຼາຍສິ່ງຫຼາຍຢ່າງ ລາວວ່າເນາະ. ມີແຕ່ວ່າອອກຫັ້ນແຫຼະ ບໍ່ໄດ້ຮຽນ. ອັນນີ້ແລ້ວນ້ອງໄຊມີຮ້ານຄ້າກະຂາຍເຄື່ອງນຳກັນບາດນີ້ເນາະ. ເປັນແມ່ຄ້ານ້ອຍຄອຍທາງນະບາດນີ້. ຈັກມື້ໃດພຸ້ນລາວຊິໄດ້ເທ ຊິໄດ້ແລ້ວນີ້ກໍໄດ້ເນາະ ໄຊ. ຕຽມໄວ້ແລ້ວບໍ່ເງິນຊື້ເຄື່ອງນະ? ຮະ? ບໍ່ມີ. ເຮັດປະເອົາໄວ້. ເຮັດປະເອົາໄວ້. ມີເງິນຍາມໃດເຮັດຍາມນັ້ນໄປ. ຄຳວ່າຊື້ເຄື່ອງເຂົ້າກະຫຼັກໆກະຕູ້ ພວກຕູ້ເຢັນອີ່ຫຍັງກ່ອນແຫຼະ ຕູ້ແຊ່ເນາະ. ຊື້ໄວ້ກ່ອນ ແລ້ວກະເຂົ້າຕົ້ມຂະໜົມເຮົາຊື້ ມັນກະບໍ່ຍາກດອກໂຕນັ້ນ. ແລ້ວກະຊັ້ນວາງເນາະ ຕ້ອງເຮັດຊັ້ນວາງອີກ ຂາຍເຄື່ອງຂາຍຂອງ ຮ້ານຄ້າຮ້ານຂາຍ. ແລະ ແຕ່ຫາຄ້າຂາຍລິມທາງນີ້ແຫຼະນີ້ເນາະ. ຊິບໍ່ຢາກເມືອບໍ່ລະ? ຮະ? ບໍ່ຢາກເມືອບໍ່? ບໍ່. ຢ້ານວ່າມາແລ້ວຄິດຢາກເມືອ. ເພາະວ່າບໍ່ຢາກເມືອນຳ ເມືອກໍບໍ່ມີໃຜເນາະ ມີແຕ່ພໍ່ກໍເວົ້າງ່າຍບໍ່ໄດ້ຢູ່ນຳແຕ່ດົນແລ້ວເນາະ. ຫຼັກໆກໍຢູ່ນຳລຸງເນາະ ແຕ່ກ່ອນ ເລີຍຢູ່ໄດ້ເນາະ. ຄິດຮອດກໍໂທເອົາພໍ່ກັນເນາະ ຄິດຮອດຄິດເຖິງກໍໄດ້. ໄດ້ຫຍັງມາແຕ່ຫຼວງພະບາງ? ໄດ້ແຕ່ໜໍ່ຂົມ. ໄດ້ແຕ່ໜໍ່ຂົມ. ໂດຍ. ຮະ? ຕົ້ມແລ້ວບໍ່? ເຮັດແນວໃດຊະ? ຍັງທັນໄດ້ຫຍັງເທື່ອ. ຈີ່ເອົາເນາະ. ໃຫ້ນ້າເບົາຈີ່ຢູ່ເຮືອນລຸງເລີຍ. ມື້ຈີ່ເອົາບໍ່? ໂດຍ. ພຸ້ນລຸງໄດ້ແລ້ວຫັ້ນ. ບໍ່? ມື້ຈີ່ໄດ້ເນາະ. ແມ່ນ. ມັນຊິບໍ່ຂົມແຮງບໍ່? ຮະ? ຂົມຢູ່. ຂົມແຮງແດ່ເນາະ ມັນຍາວແຫຼະເນາະ ມັນຍາວແຫຼະ ມັນຕ້ອງຂົມແຮງແຫຼະ. ໄປຫາເອງບໍ່ລະ? ໄປຊື້ເອົາ? ໄປຫາແດ່ຊື້ແດ່. ໄປຫາແດ່ຊື້ແດ່ບໍ່? ເຮົາກິນນຳກັນນຳລຸງເນາະ. ຮະ? ຢູ່ນຳກັນນຳລຸງເນາະ. ບໍ່ໄດ້ ບໍ່ໄດ້ຢູ່ນຳກັນເດ້. ເອົາມາອີກ ເອົາມາໃຫ້ອີກ ຄັນວ່າມີຫຼາຍກະ ເຮັດກິນຄົນລະເທື່ອບໍ່? ກໍກິນນຳກັນ ຢູ່ນຳກັນນັ້ນແຫຼະເນາະ. ຢູ່ນຳກັນກັບລຸງ. ນີ້ພໍ່ເຈົ້າມາແລ້ວ ລາວມາແຕ່ວຽດບໍ່? ຫຶ? ຄືຊິແມ່ນ. ຫຶ? ບໍ່. ພໍ່ຢູ່ນະ. ຈັກລາວໄປໃສ ນ້ອງຊາຍ. ບໍ່? ພໍ່ເຂົາໄປວຽກ. ໄປວຽກເນາະ. ບໍ່ໄດ້ຖາມລາວ ເຫັນລາວຂຶ້ນເທິງ. ຈັກໄປໃສຄືກັນ ວ່າໄປວຽກຫັ້ນແຫຼະ. ໂດຍ. ສຽງລົດມັນຢາກດັງແດ່ພີ່ນ້ອງເອີຍ ຮິມທາງນີ້ ປ້າ ສຽງລົດແລ່ນ. ໃສຄືເປັນຈັ່ງໃດ ຄືຢາກນອນແທ້ມື້ນີ້? ບໍ່ ບໍ່ໄດ້ຢາກນອນ. ເອີຍ ຢູ່ ໂອ້ຍເນາະ. ເອົ້າ ພຸ້ນເນາະ ມາແລ້ວພີ່ນ້ອງເອີຍ. ແລ້ວລະຕິນີ້ນະ? ແລ້ວແລ້ວ. ແລ້ວ ວານນີ້ລາວຮື້ໄວ້ ເປັນນ້ຳກ້ອນ ເປັນນ້ຳກ້ອນອັນນ່າ ຮະ? ແປງແລ້ວເນາະ. ມັນເປັນນ້ຳກ້ອນອິດ. ຄົນຄືງູນີ້ພີ່ນ້ອງເອີຍ ວານນີ້ເນາະ. ອັນນີ້ແລ້ວນີ້. ໂດຍ ໂດຍ. ລືມໄປ ມັນຈະເປັນຄົນ ມັນຄົດເດ້ ລາວກໍ່ນີ້ຂຶ້ນແບບບ້ຽວຄືງູ ຄືກິນຂຽດນີ້. ກໍເລີຍມ້າງໃໝ່. ນ້ອງດາວເນາະ. ໂອ້ຍ ໜໍ່ຂົມ ຂົມອີ່ຫຼີ. ຂົມອີ່ຫຼີບໍ່? ແມ່ນ. ຄືຕອນນັ້ນແຫຼະ ມັນຕ້ອງເຜົາໃໝ່ໆບໍ່? ແມ່ນບໍ່? ຜູ້ໃດມັກກໍວ່າຄັກຢູ່. ແມ່ນ. ແຕ່ວ່າເຮົາຜູ້ບໍ່ມັກຫັ້ນກໍວ່າຂົມນະ. ບໍ່ ເຮົາກໍ ເຮັດແຈ່ວແບບຂ້ອຍເຮັດອັນກິນແລ້ວໄວເບິດ. ແມ່ນ ໄວຕິດໃຈ ດຽວນີ້ຍັງໃຫ້ຂ້ອຍ ແຈ່ວແບບໃດລຸງ? ແຈ່ວຫຍັງ? ແຈ່ວແບບໃດ? ໂອ້ຍ ແຊບນະ ບອກເຂົາວ່າໄວຕິດໃຈບໍ່ລະ? ຕິດໃຈ ດຽວນີ້ກໍຍັງໃຫ້ເຮັດຢູ່. ແຈ່ວຫຍັງນະ? ເອົາແຈ່ວມະຂາມປຽກ. ແຈ່ວມະຂາມປຽກ. ລຸງ ເອົາໄປຊື້ແມ່ ເຮັດໃຫ້ເຮົາກິນແດ່ລຸງ. ຫຶ? ເຮັດໃຫ້ເຮົາກິນແດ່ ເຮົາຊິໄປກິນນຳ. ດຽວລຸງເມືອ ດຽວລຸງເຊັດໃຫ້ກິນ. ລຸງເມືອ ດຽວລຸງຊິໂທບອກດອກ. ເມືອເຮັດ ເຮົາຊິໄປໃຫ້ເຮືອນລຸງເລີຍເດ້. ພາອ້າຍໄວໄປຫຼິ້ນນຳລຸງແດ່. ໂອເຄ ໂອເຄ ໄປຫຼິ້ນນຳກັນເນາະ. ເມືອຫຼິ້ນເຮືອນພຸ້ນແຫຼະ ເມືອເຮັດຢູ່ເຮັດກິນ ຢູ່ກັນສອງຄົນໜຶ່ງເນາະ. ຢູ່ກັນສອງຕາຍາຍດຽວນີ້ນະ. ຢູ່ກັນສອງຄົນດຽວນີ້ນະ. ໃຜຊິເປັນຕາ ໃຜຊິເປັນຍາຍຊະ? ຍາຍ ອັນນັ້ນເປັນຕາ ອັນນັ້ນນະ ເນາະ. ຕາຕື່ນສວຍ ຕາ ຕາ ລຸງເພີ່ມຕື່ນແຕ່ເຊົ້າ ນີ້ ເພິ່ນໄດ້ລ້າງຖ້ວຍມື້ເຊົ້ານີ້. ໂອ້ ໂອ້ ຄັກອີ່ຫຼີລູກຫຼານ. ເອົາ ເອົາ ເອົາ. ໂອ້ ຂ້ອຍຊິເອົາແຈ່ວໃຫ້ລຸງກ່ອນເດີ. ເອົາແຈ່ວບໍ່? ມ່ວງຫຍັງລະ? ມ່ວງຫວຽດບໍ່? ນີ້ບໍ່ ມ່ວງຫວຽດ? ມ່ວງຫວຽດບໍ່ນີ້? ຈັກແຫຼະ. ຂອບໃຈ. ເອົາລົດດີມາກໍໄດ້ນີ້ເນາະ ໃຫ້ລ້າງນ້ຳກວ່ານີ້ເນາະ. ໂດຍ. ປະລ້ຽວໄວ້ກ່ອນ. ໄວ ໄປລ້າງນ້ຳໄປ. ເອົາລູກຫຼານ ເອົາໄປລ້າງໄປລູກໄປ. ເອົາໃຫ້ເພິ່ນໄປລ້າງນ້ຳກ່ອນເນາະ. ໂຕ ສ້ອມຊິໄປຝາກໃຜຈ້ະໂຕນີ້? ຮະ? ເອົາໄວ້ ເອົາໄວ້ໂຕນີ້ເນາະ. ໄປຫາຈັກມື້ອັນນີ້ມັນຈັ່ງຫ່ຽວປານນີ້ນີ້? ຮະ? ສີ່ມື້ບໍ່? ເອົາເນາະ ມາ ສະບາຍດີປ້າລຸງ. ຫ້າມື້ນີ້ແຫຼະ ເນາະ. ສາມມື້ສອງຄືນ. ໂດຍ ໃຫ້ມີດເດ້ຫາລະ ມີດບໍ່? ມີດ ມີດເດ້. ໂອ້ຍ ຍັງໂຫນະ ກໍໄດ້ຕຳລາ. ມີຫຼານມານຳກໍໄດ້ເວົ້າພາສາຫຼວງພະບາງເນາະ. ແມ່ນ. ສະບາຍດີ ສະບາຍດີ. ຄຳວ່າຢູ່ຜູ້ດຽວມັນບໍ່ໄດ້ເວົ້າພາສາຫຼວງພະບາງເນາະ. ກໍມີຂໍ້ດີຕົວນີ້ແຫຼະນີ້. ໄດ້ເວົ້າພາສາຫຼວງພະບາງ. ເມື່ອກີ້ນີ້ມາດາວ. ຮະ? ເພິ່ນກະວ່າຊິໄປຊື້ໄກ່ຢູ່ອັນນັ້ນແຫຼະ. ມີຄົນຮ່ວມແລ້ວ. ຈຳບອກເພິ່ນແດ່ເນາະ. ຈຳບອກທີ່. ບໍ່ໄດ້ເດ້ ເພິ່ນທວງເພິ່ນຖາມເດ້ ຕື່ນອີກແລ້ວ. ຈຳບອກທີ່ ແລ້ວກະຊິແບບວ່າຜູກແຂນຫຍັງນີ້ນະ. ຜູກແຂນຕອນ ມາຢູ່ເລີຍນະ. ແມ່ນ ຢູ່ເລີຍບາດນີ້ເນາະ. ເມືອເຮົາກໍບໍ່ໄດ້. ມັນຊິແລ່ນເອກະສານຫຍັງ. ໂດຍ. ໂດຍ ເດີນທາງມາຮອດ 8 ໂມງ. ລຸງເຮີມເອົາໄປເລີຍເດ້ເນາະ. ເປັນບໍ່? ຮະ? ເປັນເຜົາໄຟບໍ່? ເປັນ ຍັງຊິບໍ່ເປັນເນາະ. ສະບາຍດີແມ່ນະ. ສະບາຍດີ ສະບາຍດີ. ເປັນຈັ່ງໃດເມືອຫຼວງພະບາງ? ເປັນຈັ່ງໃດເມືອຫຼວງພະບາງ? ເຢັນບໍ່ເມືອພຸ້ນນະ? ເຢັນບໍ່? ເຢັນບໍ່? ຮ້ອນບໍ່? ສະບາຍດີລູກເນາະ. ສະບາຍດີ ສະບາຍດີ ສະບາຍດີແມ່. ພໍແລ້ວ. ຍັງຫຼາຍຢູ່ເດ້ໜໍ່ຂົມຢູ່ຊ່ວງນີ້ເນາະ. ໂດຍ. ຫຼາຍຊ່ວງ. ແຕ່ມັນ ໂດຍ ສະບາຍດີບັດນີ້ ສະບາຍດີ. ມັນກໍຢາກ ມັນກໍຢາກ ອັນວ່າ ຫ່ຽວເດີ. ເຕັ້ນເລີຍ ເຕັ້ນເລີຍ. ລາຍມືເລີຍ. ເອົາເຕັ້ນໃຫ້ປ້າລຸງເບິ່ງເລີຍ. ເຕັ້ນເລີຍ ເຕັ້ນເລີຍ ເນາະ. ອັນນີ້ຄືໜໍ່ຂົມ. ຢູ່ພີ້ເລີຍບາດນີ້ເນາະ. ເດີນທາງມາຮອດມາຫຍັງແລ້ວກະຜູກຄໍຕໍ່ແຂນ ບອກຈ້ຳບອກທີ່ບອກທາງແລ້ວເນາະ. ໂດຍ ໄວ້ເພິ່ນຊ່ວງເພິ່ນຕື່ນເນາະ. ມັນຈັ່ງຢູ່ດີມີແຮງຫັ້ນແຫຼະບາດນີ້. ໂດຍ. ແຕ່ວ່າເຂົ້າພີ້ເຮົາເລີຍ. ມາເຂົ້າຢູ່ພີ້ເລີຍບາດນີ້ເນາະ. ໂດຍ. ອີຫຍັງກະຢູ່ນີ້ໝົດແຫຼະ. ເຈັບໄຂ້ໄດ້ປ່ວຍຫຍັງກະເຮົາເບິ່ງແຍງຄືລູກຫຼານ. ໂດຍ. ກະລູກນີ້ແຫຼະ. ເຂົ້າສຳມະໂນກະເຮົາກະຊິວ່າລູກນີ້ແຫຼະ. ເພາະວ່າຄັນເຮົາວ່າມາແຕ່ພຸ້ນ ແມ່ນ ເພິ່ນກະຊິທວງເອົາໃບອັນນ່າຢັ້ງຢືນມາຫຍັງນີ້ແຫຼະ. ໃບຍົກຍ້າຍຫຍັງນີ້. ໂດຍ. ຫຼາຍຢ່າງ. ເຮົາວ່າລູກເຮົາແລ້ວກະແລ້ວ. ໂດຍ. ແຕ່ວ່າແນວນັ້ນ. ແມ່ນຢູ່ໄປ ແຕ່ວ່າເລື່ອງການຮ່ຳການຮຽນນີ້ຍັງບໍ່ໄດ້ຮຽນລົງເນາະ. ໂດຍ. ກະເບິ່ງນີ້ແຫຼະ ຊານຖາມ ຄັນວ່າໄວຢາກຮຽນຢູ່ນີ້ກ່ອນ ກະຊິປຶກສານາຍຄູຢູ່ນີ້ ແລ້ວກະພໍດີຮຽນ ມ.1 ຢູ່ພຸ້ນເລີຍ. ເພາະວ່າເພິ່ນສົ່ງຢູ່ນີ້ເດ້ ຕອນນີ້ສົ່ງມາພຸ້ນ. ໂດຍ. ຄັນວ່າເຮົາຊິຮຽນ ມ.1 ເລີຍຢູ່ພຸ້ນກະ ຮຽນບໍ່ໄດ້ເນາະ. ແມ່ນ. ອັນນີ້ເຮົາຮຽນຈາກນີ້ໃຫ້ສົ່ງໄປພຸ້ນເນາະ. ແມ່ນ. ຄັນວ່າເຮົາຮຽນແຕ່ພຸ້ນ ແຕ່ເກົ່າເຈົ້າຮຽນຢູ່ໃສ ເຂົາຖາມຫັ້ນນະ. ເຂົາຈະຖາມ. ມັນບໍ່ມີໃບຫຍັງເນາະ. ໂດຍ. ບັດນີ້ເຂົາຈະໄດ້ໃບບັດນີ້. ໂດຍ ໂດຍ. ໄດ້ບໍ່ມີບັດນີ້ຫັ້ນນະ ມັນຊິຍາກແນວນີ້. ແມ່ນແຫຼະ. ຈະໃຫ້ເພິ່ນຮຽນຢູ່ນີ້ກ່ອນ ຮຽນປະມານ ປ.5 ແລ້ວກໍ ມ.1 ກໍຮຽນນຳໄຊຫັ້ນແຫຼະ. ຮຽນກັນ ມ.1. ໂດຍ ໂດຍ ສາມໄດ້ໄປອັນນັ້ນເນາະ. ໂດຍ. ເລີ່ມຕົ້ນ ມ.1 ໃໝ່ນະ ຄັນວ່າຮຽນເນາະ. ໂດຍ ແມ່ນແຫຼະ. ກະປຶກສາເບິ່ງ. ແຕ່ວ່າຊິເອົາພື້ນຖານ ປ.5 ກະຮຽນແຫຼະ ເຮັດແນວໃດກະຮຽນ ຈຳເປັນຮຽນແຫຼະ. ເບິ່ງເນາະ ມັນຊິເປັນຈັ່ງໃດກັນເນາະ. ໂດຍ. ເດີນທາງມາໄກໆ ເມື່ອຍເຕີບເລີຍເນາະ. ໂອ້ ເພິ່ນກໍຂີ່ລົດ ຕຽງນັ່ງອີກໄດ໋. ຕຽງນັ່ງບໍ່? ບໍ່ໄດ້ນອນເດ້. ບໍ່ໄດ້ນອນ. ໂດຍ. ລົດກໍເຕັມຄົນ. ຄົນຫຼາຍ. ໝົດປີ. ນ້ຳມັນກໍແພງ ລົດກໍແພງ ຄົນກໍເຕັມໝົດ. ສອງຄົນ 800,000 ຕິ? ສອງຄົນ 800,000. ມັນຕອນນັ້ນເທົ່າໃດ ຕອນຊ່ວງນ້ຳມັນທັນໄດ້ຂຶ້ນນະ? ຕອນເຮົາເມືອຫັ້ນ 300,000. ຄົນໜຶ່ງບໍ່? ໂດຍ ຄົນໜຶ່ງ. ອໍ ຊ່ວງນັ້ນນ້ຳມັນມັນຍັງທັນໄດ້ນັ້ນເນາະ. ໂດຍ. ຕອນນີ້ນ້ຳມັນມັນພຸ້ງເດ້. ຕອນນີ້ນ້ຳມັນພຸ້ງ ປົກກະຕິເພິ່ນບໍ່? ໂອ້ ແມ່ນ ມັນປົກກະຕິໂຕນີ້ນະ. ແຕ່ວ່າຕອນເຮົາເມືອຕອນນັ້ນກະ ກໍບໍ່ຂຶ້ນຕອນນັ້ນ. ອັນນີ້ມັນຂຶ້ນຕາມນ້ຳມັນ. ໂດຍ ແມ່ນລະ. ຕາມນ້ຳມັນເນາະ. ຄັນເຮົາວ່າບໍ່ເມືອຄືມັງ. ແນວມັນຈຳເປັນເດ້ວ່າຢ່າແລ້ວ. ເຮົາກໍເຫັນຢູ່ເນາະ ສະພາບມັນ ສະພາບນ້ຳມັນຂຶ້ນ. ແມ່ນ ນ້ຳມັນຂຶ້ນຫຼາຍເນາະ. ກໍໄລ່ຕາມນ້ຳມັນຂຶ້ນຫັ້ນແຫຼະ. ເຮົານອນມື້ຄືນນີ້ ນອນຢູ່ນີ້ແຄບໆນີ້ ບໍ່ຄິດຢາກເອົາຮອດສະພາບ. ໂດຍ. ຄົນຈີນກໍພໍຄົນຈີນ ຄົນຈີນຫຼາຍເນາະ. ແມ່ນ ກະເປົາຢູ່ເທິງ ຊິຈັບກໍບໍ່ຈັບ ຕົກໃສ່ໜ້າຂ້ອຍ ປ້າ. ເພິ່ນບໍ່ມີບ່ອນນອນເດ້ ນອນບ່ອນຫັ້ນລະ ບ່ອນໂຕ ແຕ່ວ່າເຂົາເຈົ້າຢຽບຫັ້ນລະວະ. ແມ່ນ ເພິ່ນຢຽບຂຶ້ນຢຽບລົງ. ຈຳເປັນແຫຼະເນາະ. ຈຳເປັນນະ ເຮົາ ຄັນຊັ້ນມັນບໍ່ໄດ້ມາເນາະ. ແມ່ນ. ຢາກຮ້າຍກໍ ໄດ້ຢູ່ລົດເຊໂນ ແຕ່ວ່າເຮົາຍັງຕໍ່ມັນຊ້າອີກນະ ຕໍ່ໄປຕໍ່ມາລົດກໍຍັງໄດ້ນອນເຊໂນອີກ. ມາມັນລົງຫັ້ນອີກ. ໂດຍ ເພື່ອຊິມາຮອດນີ້ກໍປະມານໄດ້ 8 9 ໂມງເນາະ ຕໍ່ລົດອີກເດ້. 9 10 ໂມງນີ້ແຫຼະປະມານ. ໂດຍ ໂດຍ. ເຮົາຕໍ່ລົດອີກ. ອັນນີ້ລົດນີ້ນະແມ່ນຮອດຍິງຍາວເລີຍເນາະ. ໂດຍ ຮອດຊາຍແດນພຸ້ນລະ. ມັນສະບາຍໜ້ອຍໜຶ່ງໂຕນີ້ ຢາມັນຫາວ່າອົດເອົາ. ໂດຍ ເພື່ອເຮົາຊິໄດ້ມາໄວເນາະ. ໂດຍ ທຸກວັນນີ້ເຮົາຍັງທົນໄດ້. ມາໄດ້ກໍພໍໝົດແລ້ວ. ໂດຍ ໂດຍ ຖືວ່າທາງນັ້ນນັ້ນ ວຽກທາງນັ້ນນັ້ນແລ້ວເບິດແລ້ວເນາະ. ໂດຍ. ແລ້ວເບິດແລ້ວບັດນີ້. ແລ້ວ. ຈົບເບິດແລ້ວເນາະ. ຈົບ ບໍ່ມີຫຍັງ ດິນດອນກະເພິ່ນວ່າຄັນຜູ້ໃດຢູ່ກະໃຫ້ຜູ້ນັ້ນ. ຄັນວ່າເລື່ອງຂາຍນີ້ກະຊິປັນກັນ ແບບວ່າຂາຍເປັນເງິນ ຫຼືວ່າ ແຕ່ວ່າຜູ້ໃດຢູ່ກະຜູ້ນັ້ນເຮັດ. ກະປົກກະຕິແລ້ວ. ໂດຍ ໂດຍ ເນາະ ແມ່ນໆ ເນາະ ໃຜຢູ່ກະເຮັດ. ໂດຍ. ຄຳວ່າຂາຍແລ້ວປັນກັນ. ໂດຍ. ຄືເຮືອນກໍຄືດຽວ. ຄັນວ່າເພິ່ນຢູ່ກໍຢູ່ ເພິ່ນບໍ່ຢາກຢູ່ ເພິ່ນແບບວ່າຢາກຂາຍກໍປັນເງິນນີ້ແຫຼະ. ໂດຍ ໂດຍ. ໂອເຄຢູ່. ເອົາ ນີ້ແຫຼະບາດນີ້ເນາະ ຊ່າງກັນຍັງບໍ່ມາເນາະ. ໂດຍ ມື້ອື່ນພຸ້ນແຫຼະ. ມື້ອື່ນ. ມື້ນີ້ວັນທິດ. ນະ ອັນນີ້ອຸປະກອນຂອງເພິ່ນບໍ່ນີ້ນະ? ໂດຍ ແມ່ນລະ. ໂດຍ ໂດຍ ໄປລົງກິນໝາກມ່ວງໄປ. ໂດຍ ໂດຍ. ກິນໝາກມ່ວງກັນ ໄປ. ຈັກບາດແກ້ ກິນແນວໃດ ກິນ. ອ້າວ ເນາະ ໄປລົງກິນໝາກມ່ວງກັນໄປ ໄປບໍ່? ໄປ ໄປກິນໝາກມ່ວງກັນພີ່ນ້ອງເອີຍ. ໂອ້ຍ ໄປ ໄປ ບໍ່ບຸນຄົງ ມາກິນໝາກມ່ວງເນາະ. ໄປ ໄປ ມາ ລົງມາພີ້ ຮຽບຮ້ອຍບາດນີ້. ຮະ? ກິນ. ແຊບບໍ່? ແຊບ. ໃສ່ຜັກຕຽມບໍ່ນີ້ນະ? ບໍ່ຮູ້ ຄັນໃສ່ແລ້ວຄັນ. ເບິ່ງ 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 ຊິກິນກ່ອນບາດໜຶ່ງ. ເອີ ສາວໂທມາບໍ່? ບໍ່ ຢ້ານວ່າເຮີ້ຍ. ດຽວ ດຽວ ດຽວ. ໄອ້ເຫຼັ້ນເນາະ ເອົາອີກ. ປານນີ້ຫາກັບກະໂຕກມາ. ເອົາ ໄວ້ເດີ ເດີ ມາ. ແຊບມາທອດບໍ່? ເອີ້ນໝາກມ່ວງຫຍັງນະ? ໂອ້ ໝາກມ່ວງຫວຽດ. ມ່ວງຫວຽດ ບໍ່ແມ່ນມ່ວງລາວບໍ່? ບໍ່ ເອົາມາແຕ່ຫວຽດ. ນີ້ແຫຼະ ເຮົາມາວົງແມ່ນໝາກມ່ວງຫວຽດ. ໝາກມ່ວງຫວຽດ. ໝາກມ່ວງຫວຽດໄດ້ນີ້ເດ້. ມາ ກິນສົ້ມກ່ອນ. ແຈ່ວບໍ່ແຊບ ບໍ່ແຊບສ່ຳແຈ່ວນ້າບ່າວ. ໃຜເຮັດແຈ່ວມື້ນັ້ນ? ໃຜ? ມື້ນັ້ນ. ຕັກເບິ່ງໜ້າມື້ນັ້ນເລີຍ. ອ້າວ ບໍ່ຮູ້. ບໍ່. ໃຜເຮັດແຈ່ວແບບໃດ? ແຈ່ວມ່ວງນີ້. ມື້ກິນກັບບ່າວຍາວມື້ນັ້ນເດ້ ບ່າວຕູນ ນ້າບ່າວ. ແມ່ນບໍ່? ຜູ້ນັ້ນ ຕອນນ້າບ່າວຖ່າຍຄລິບຫັ້ນເດ້. ໃຜ? ບໍ່ຮູ້ຄືກັນ. ລືມ ນ້າບ່າວລືມ ລືມ. ແຊບເນາະ. ຕອນນັ້ນ ຄືບ່າວຍາວຖາມເຂົາເດ້ ເມືອແລ້ວບໍ່? ເມືອແລ້ວ ເພາະວ່າອັນນັ້ນ ເພິ່ນຢາກໄດ້ລົດຫັ້ນເດ້. ມາແລ້ວບໍ່ຊຽງ? ມາເດີ. ສົ້ມໝາກມ່ວງ. ສົ້ມໝາກມ່ວງ. ໝາກ 6 ໂມງເວັນ. ເອັດໃສ່ ເອົາເອັດໃສ່ ມາແລ້ວຂຶ້ນຊ້ອມ. ເອົາ ມາຈຸໃໝ່. ນ້ອງໄວ ນ້ອງໄວ ນີ້ກໍໄວເນາະ. ເອົານ້ຳເຢັນເດີ. ໂດຍ ໂດຍ ມີແຕ່ຄົນໄວບໍ່? ນີ້ຄົນໄວ. ແມ່ນ ນີ້ຊິປ່ຽນຊື່ອີກແລ້ວຈັ່ງໃດນີ້. ປ່ຽນບໍ່? ໂດຍ ມັນຕຳກັນເລີຍເດ້ເນາະ ໄວກັບໄວ. ເອີ ກໍແມ່ນເນາະ. ໂດຍ ເອົານ້ອງຫຼວງພະບາງເນາະ ປ່ຽນຊື່ນ້ອງຫຼວງພະບາງບັດນີ້. ເຈົ້າເອົາຊື່ທີ່ຫ່າງໆຈາກຂ້ອຍເດີ. ເອົາ ຄິດວ່າເອົາຊື່ໃດພີ່ນ້ອງເອີຍ ລອງເລືອກເບິ່ງ. ພີ່ນ້ອງລອງຄອມເມັນລອງເບິ່ງເດີ. ບໍ່ເອົາຊື່ໃກ້ໆນ້ອງໄຊເດີ. ຄິດວ່າຢາກໄດ້ຊື່ຫຍັງລະ ຄັນເປັນຊື່ໃໝ່? ບໍ່ຮູ້ລະ. ຊື່ຄຳແກ້ວ. ຄຳແກ້ວບໍ່? ອີຄຳແກ້ວມັນເປັນງູ. ບັກຊຽງມັນຕາຍແລ້ວ. ຢູ່ນີ້ແຫຼະ. ຄຳແກ້ວມັນກັດບັກຊຽງ. ເຈັບທ້ອງ ຂ້ອຍບໍ່ໄດ້ກິນຮອດເຂົ້າ. ຮະ? ບໍ່ໄດ້ກິນຮອດເຂົ້າ. ນຳ ຫຶ? ນຳ. ໂອເຄ ກິນລະ ກິນ. ໄອ້ບອຍເປັນງົວປະໄວ ປະ ໄອ້ບອຍເປັນງົວ. ບ່າວຢ່າວ່າໄປຫາຂະໜົມມາກິນແກ້ເຜັດກ່ອນ. ຜ່ານແລ້ວ ແປັບໜຶ່ງ. ເອົາເນາະ ຂະໜົມແກ້ເຜັດ. ແສບທ້ອງ. ເອົາ ແກະ ໄດ້. ໂດຍ ໂດຍ. ໂອ້ ໂອ້ ປິ່ນທ້ອງເລີຍນີ້ ແສບທ້ອງແລ້ວບາດນີ້ເນາະ. ແຊບຢູ່ ແຕ່ມັນແສບທ້ອງເນາະ. ເອົາ ສາມພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາກ່ອນເດີເນາະ ມາຢ້ຽມຢາມຖາມຂ່າວທາງນ້ອງໄວເນາະ ເພາະວ່າເດີນທາງມາຈາກຫຼວງພະບາງ ແລ້ວກໍມາຢູ່ພີ້ ໂອ້ ຖາວອນເລີຍເນາະຫຼານເນາະ. ໂດຍ. ຖືວ່າເຖົ້າພຸ້ນແຫຼະ ເຖົ້າຢາກເມືອຢູ່ເນາະ. ເຖົ້າໃຫຍ່ເຖົ້າໂຕພຸ້ນແຫຼະ ຢາກເມືອກໍເມືອຢູ່ ໃຫ້ໃຫຍ່ກ່ອນ ໃຫ້ອັນວ່າເອົາຕົວເອງລອດກ່ອນ ເວົ້າງ່າຍເນາະ ຈັ່ງກັບເມືອ. ເອົາຈ້າ ພີ່ນ້ອງ ລ່ຳລາເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນພີ່ນ້ອງເບິດທຸກຄົນ ສະບາຍດີ ບາຍບາຍ ໄປ. ໂອ້ຍເນາະ ຮ້ອນ ບາດນີ້ກິນນີ້ຄືເຢັນຢູ່.